ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 13 ເດືອນທັນວາ, ວັນທີ 13 ເດືອນທັນວາ ປີ 2025. ພາຍໃນເດືອນນີ້ມີພີ່ນ້ອງຫຼາຍບ່ອນຫຼາຍທີ່ເນາະ ກໍພາກັນຕຽມທີ່ຈະພາກັນສະເຫຼີມສະຫຼອງຄຣິສມາສວ່າຊັ້ນ, ເພາະວ່າເປັນລະດູການທີ່ພີ່ນ້ອງຊົມຊື່ນຍິນດີເນາະ. ບາງບ່ອນກໍແມ່ນບິວຊີ ແລ່ນໃຕ້ແລ່ນເໜືອ ຊື້ເຄື່ອງຊື້ຂອງຫຍັງຕ່າງໆ. ແຕ່ວ່າຈັ່ງໃດກໍຕາມ ຂໍໃຫ້ພີ່ນ້ອງຈົ່ງມີຄວາມສຸກນຳອົງພະຜູ້ເປັນເຈົ້າ. ຜູ້ທີ່ບໍ່ທັນເຊື່ອກໍຂໍໃຫ້ມີຄວາມສົນໃຈໃນອົງພະຜູ້ເປັນເຈົ້າ, ເພາະວ່ານີ້ເປັນການສະເຫຼີມສະຫຼອງວັນຄ້າຍວັນທີ່ພະອົງຊົງສະເດັດມາຮ່ວມຊາດມະນຸດພວກເຮົາ. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ເບິດອາທິດເລີຍເນາະ, ເບິດອາທິດເລີຍ ແລ້ວກະຕະຫຼອດທັງມື້ນີ້ ໜາວແລ້ວເດ້ພີ່ນ້ອງ. ທັງພີ່ນ້ອງເດ້ ໄດ້ຍິນຂ່າວວ່າຢູ່ທາງເໜືອ ທາງແຖວການາດາ ສະໂນຕົກແມ່ນບໍ່? ໜາວແຮງບໍ່? ທາງລາວເຮົາເດ້ ເປັນແນວໃດ? ທາງລາວທາງໄທເຮົາເດ້? ແລ້ວກະອ້ອນວອນເພື່ອພີ່ນ້ອງຢູ່ເດີ, ພີ່ນ້ອງຜູ້ທີ່ປະສົບກັບໄພນ້ຳຖ້ວມຢູ່ທີ່ປະເທດໄທກໍໄດ້, ພວກເຮົາກໍຄິດຮອດຫາ ແລະ ອ້ອນວອນເພື່ອຢູ່ເນາະ. ໂອເຄ ແລ້ວກໍຢ່າລືມສົ່ງຂ່າວໆເນາະ. ແລະກະຢາກແຈ້ງໃຫ້ພີ່ນ້ອງໄດ້ຮູ້ຈັກເຮົາຕື່ມອີກວ່າໃນອາທິດແລ້ວນີ້ພາກັນສະເຫຼີມສະຫຼອງຄຣິສມາສຢູ່ໂບດລາວພີ່ນ້ອງກຶມມຸ ຢູ່ທີ່ໄຮພອຍນີ້ເນາະ, ຢູ່ທີ່ໄຮພອຍນີ້ ແລ້ວກໍມ່ວນຊື່ນຫຼາຍ ດອມສະເໝີ. ແລ້ວກໍໄດ້ມີຫຼາຍຄົນຢູ່ໃນກຸ່ມຄຣິສຕຽນພີ່ນ້ອງຢູ່ທາງໄຮພອຍເຮົາ ພີ່ນ້ອງເຜົ່າກຶມມຸນີ້ກໍໄດ້ຕິດຕາມລາຍການພາສາຊາວບ້ານ. ພະເຈົ້າອວຍພອນເດີ ທຸກສິ່ງທຸກຢ່າງ. ແລ້ວກໍຢາກຖາມຂ່າວໆພີ່ນ້ອງທາງລາວທາງໄທເຮົາ ແລ້ວກໍໂດຍສະເພາະກໍແມ່ນໂອທອງວັນທີເນາະ ທີ່ພາກັນເມືອຢ້ຽມຢາມປະເທດລາວເຮົາ ເປັນແນວໃດ? ເພິ່ນຕິດຕໍ່ໄດ້ຢູ່ບໍ່? ເຂົ້າເບິ່ງໄດ້. ໂອ້ ເຫັນແລ້ວ ເຫັນແລ້ວ ແຄຣນ ປັນຍານຸວົງ. ໂອ້ ສະບາຍດີ ເພິ່ນວ່າສະບາຍດີ. ຂອບຄຸນສັນເສີນພະເຈົ້າ ເຫັນວ່າພວກເພິ່ນມ່ວນຊື່ນຫຼາຍ. ແມ່ຕູ້ຢູ່ທາງພີ້ເພິ່ນກໍເບິ່ງນຳ. ໂອ້ ເພິ່ນກໍສົ່ງຂ່າວມາອີກດ້ວຍເນາະ. ເຫັນຊົມໝ່ອງນັ້ນໝ່ອງນີ້ ສະແດງວ່າພໍ່ຕູ້ແມ່ຕູ້ແຖວນີ້ບໍ່ຈຳເປັນໄປແລ້ວ ເພາະເພິ່ນຖ່າຍໃຫ້ເບິ່ງແລ້ວເດ້. ເຫັນແລ້ວເດ້ ກໍບໍ່ຈຳເປັນໄປແລ້ວ ແລະແມ່ນຊົມຊື່ນຍິນດີນຳເດີ ຢູ່ທາງຈ່າຍ ແລ້ວກໍມ່ວນຊື່ນທາງພຸ້ນເນາະ. ພະເຈົ້າອວຍພອນເດີ. ໂອ້ ເພິ່ນວ່າຝົນຕົກທາງເພິ່ນວ່າຊັ້ນ ໝ່ອງເພິ່ນຢູ່ນະຝົນຕົກ. ໂອເຄ ພາກັນຢູ່ດີມີແຮງ ຮັກສາສຸຂະພາບເດີ. ພີ່ນ້ອງແຖວອື່ນເດ້ ໄດ້ຍິນຂ່າວວ່າທາງແຖວສະຫວັນນະເຂດວ່າຮ້ອນແດ່ວ່າຊັ້ນເນາະ. ກະຂອບຄຸນສັນເສີນພະເຈົ້າເນາະ ທີ່ພວກເຮົາຍັງມີໂອກາດໄດ້ຕິດຕໍ່ພົວພັນ. ໃນສຳລັບມື້ນີ້ ຂ້າພະເຈົ້າເອງກໍຢາກຂໍຂັ້ນລາຍການ ນັ້ນກໍຄືຢາກນຳເອົາຄວາມເວົ້າບາງຢ່າງທີ່ພີ່ນ້ອງພວກເຮົາຄຣິສຕຽນທີ່ໄດ້ນຳໄປໃຊ້ ແຕ່ວ່າບໍ່ມີຢູ່ໃນພະທຳຄຳພີ. ຍ້ອນຄືແນວນັ້ນ ພວກເຮົາຈະຕ້ອງໄດ້ພາກັນແກ້ໄຂ ແລະກະສຶກສາໃຫ້ຖືກຕ້ອງວ່າອັນນີ້ແມ່ນມາຈາກພະທຳຄຳສອນຂອງພະເຈົ້າບໍ່ຫຼືບໍ່. ໂອເຄ ບາງຄົນນັ້ນໃຊ້ຂໍ້ພະຄຳພີໃນຕອນດຽວ ແລະກໍບໍ່ໄດ້ສຶກສາຢູ່ໃນເນື້ອໃນຊ້ຳ ກໍເລີຍນຳມາເວົ້າເນາະ ກໍເລີຍເຮັດໃຫ້ພາກັນເຂົ້າໃຈຜິດໄປຊື່ໆ. ຍົກຕົວຢ່າງເວົ້າງ່າຍໆ ມັນມີຫຼາຍໆແນວເດີ ແຕ່ວ່າມື້ນີ້ຊິໄດ້ເອົາຕັ້ງແຕ່ຄຳເວົ້າໂຕນີ້ສາກ່ອນມາເວົ້າກັນເນາະ. ຊຶ່ງຂ້າພະເຈົ້າເຫັນວ່າພີ່ນ້ອງເຂົ້າໃຈຜິດ. ເພິ່ນບອກວ່າໃນນີ້ ມະນຸດເຮົາທັງໝົດນະເປັນລູກພະເຈົ້າທັງນັ້ນ ເພາະວ່າພະເຈົ້າຊົງສ້າງພວກເຮົາມາ. ຟັງຄັກໆ ອັນທີ່ຖືກນັ້ນກໍຄືພະເຈົ້າຊົງສ້າງພວກເຮົາມາ ແຕ່ບໍ່ໄດ້ໝາຍຄວາມວ່າໝົດທຸກໆຄົນໄດ້ເປັນລູກພະເຈົ້າ. ຜູ້ທີ່ໄດ້ເປັນລູກພະເຈົ້ານັ້ນກໍຄືຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດ. ເພາະວ່າໃນຂັ້ນຕໍ່ໄປ ພວກເຮົາຈະໄດ້ເອົາພະທຳຄຳສອນມາເວົ້າກັນເນາະ ມາໂອ້ລົມກັນ. ໃນເມື່ອສຶກສາພະທຳຄຳພີຄັກແນ່ແລ້ວ ອັນນີ້ພວກເຮົາກໍຮູ້ຈັກແມ່ນແທ້ ພະເຈົ້າຊົງປະທານຊີວິດໃຫ້ກັບມະນຸດ, ພະເຈົ້າຊົງສ້າງມະນຸດ, ມະນຸດສືບຕໍ່ກັນມາ ໂດຍການທີ່ພະເຈົ້າຊົງປົກປັກຮັກສາເນາະ. ເວົ້າງ່າຍໆ ພວກເຮົານີ້ແມ່ນພະອົງຊົງສ້າງມາແທ້ໆ ແມ່ນຂຶ້ນກັບພະອົງແທ້ໆ. ແຕ່ວ່າຄວາມບາບຂອງມະນຸດໄດ້ແຍກຫ່າງມະນຸດອອກຈາກພະອົງ, ຍ້ອນຄືແນວນັ້ນ ພະເຢຊູຄຣິດຈຶ່ງໄດ້ສະເດັດມາໃນໂລກນີ້ ເພື່ອວ່າເປັນຂົວໄຕ່ ເພື່ອວ່າພວກເຮົານີ້ຈະສາມາດໄປຫາພະເຈົ້າໄດ້ໂດຍຜ່ານທາງພະອົງເນາະ. ຈັ່ງຊັ້ນຜູ້ໃດທີ່ຈະໄປຫາພະເຈົ້າໄດ້ ຈະຕ້ອງໄດ້ມາເປັນລູກຂອງພະອົງໂດຍຜ່ານທາງຄວາມເຊື່ອໃນອົງພະເຢຊູຄຣິດ. ບໍ່ແມ່ນວ່າເຮົາເຮັດເອົາເອງ, ບໍ່ແມ່ນວ່າເຮົາຄິດເອົາຊື່ໆ, ບໍ່ແມ່ນວ່າເວົ້າໃຫ້ກຳລັງໃຈກັນໄປຊື່ໆ ວ່າດຽວນີ້ ໂອ້ຍ ແນວໃດກໍຢ່າ ເຮົາເປັນລູກພະເຈົ້າແລ້ວ ເພາະວ່າພະເຈົ້າສ້າງເຮົາ. ບໍ່ແມ່ນເດ້. ແມ່ນພະອົງຊົງສ້າງເຮົາ, ແຕ່ບໍ່ໄດ້ໝາຍຄວາມວ່າເຮົາໄດ້ເປັນລູກຂອງພະເຈົ້າອັດຕະໂນມັດ. ເຮົາຈຳເປັນຈະຕ້ອງໄດ້ວາງໃຈເຊື່ອໃນອົງພະເຢຊູຄຣິດ. ຈັ່ງຊັ້ນພະຄຳພີຕໍ່ໄປນີ້ ພວກເຮົາຈະໄດ້ນຳມາ ແລ້ວກໍມາແຈ້ງສູ່ກັນຟັງເນາະ. ໂອເຄ ເອົາ ບາດນີ້ພວກເຮົາຊິພາກັນເບິ່ງໃນຕອນຕໍ່ໄປ. ມະນຸດທຸກໆຄົນ ຜູ້ລາງຄົນເວົ້າວ່າເປັນລູກຂອງພະເຈົ້າ, ອັນນີ້ເປັນຄຳເວົ້າທີ່ຜິດ, ເປັນການເຂົ້າໃຈໃນພະທຳຄຳພີທີ່ຜິດເດີ. ເພິ່ນວ່າມະນຸດທຸກຄົນເປັນລູກຂອງພະເຈົ້າ, ບໍ່ແມ່ນແນວນັ້ນ. ຈະເປັນໄດ້ສະເພາະຕັ້ງແຕ່ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດ. ບາດນີ້ພວກເຮົາຊິເອົາຂໍ້ພະຄຳພີມາເວົ້າສູ່ກັນຟັງວ່າ ພະເຈົ້າຊົງເນລະມິດສ້າງສາລະພັດທຸກສິ່ງ, ຟັງຄັກໆ ແລະ ທຸກສິ່ງເປັນຂອງພະອົງ. ອັນນີ້ແມ່ນເປັນຄວາມຈິງເດີ. ພະເຈົ້າຊົງສ້າງສາລະພັດທຸກສິ່ງ ແລະ ທຸກສິ່ງນັ້ນແມ່ນເປັນຂອງພະອົງ. ໂອເຄ ເຮົາຊິເບິ່ງຢູ່ໃນພະຄຳພີໂກໂລຊາຍບົດທີ 1 ຂໍ້ທີ 16 ເພາະວ່າເພິ່ນວ່າ ໃນພະອົງນັ້ນ ຄືໃນພະເຢຊູຄຣິດນັ້ນ ພະເຈົ້າໄດ້ຊົງສ້າງສັບພະສິ່ງຂຶ້ນມາ ທັງໃນທ້ອງຟ້າ ແລະ ເທິງແຜ່ນດິນໂລກ, ສິ່ງທີ່ຕາເຫັນໄດ້ ແລະ ສິ່ງທີ່ຕາບໍ່ສາມາດເຫັນໄດ້, ຈະເປັນພະທີ່ນັ່ງ ຫຼື ເປັນອານຸພາບ, ເປັນຜູ້ປົກຄອງ ຫຼື ຜູ້ມີອຳນາດ. ຟັງຄັກໆ ບາດ ສິ່ງທັງປວງເຫຼົ່ານີ້ແມ່ນພະເຈົ້າໄດ້ຊົງສ້າງໂດຍທາງພະເຢຊູຄຣິດ ແລະ ກໍສ້າງມາເພື່ອອົງພະເຢຊູຄຣິດ. ໂອເຄ ເຮົາຊິພາກັນເບິ່ງອີກຢູ່ໃນຕອນຕໍ່ໄປ. ຢູ່ໃນເພງສັນລະເສີນເພິ່ນກໍບອກ ບົດທີ 24 ຂໍ້ທີ 1 ແຜ່ນດິນໂລກເປັນຂອງອົງພະຜູ້ເປັນເຈົ້າ ແລະ ທຸກສິ່ງຢູ່ໃນນັ້ນ, ທັງໂລກນີ້ ແລະ ພວກທີ່ອາໄສຢູ່ໃນໂລກນີ້ດ້ວຍ. ໂອເຄ ພວກເຮົານະແມ່ນແນວໃດກໍແມ່ນຂຶ້ນກັບພະອົງ, ເປັນຂອງພະອົງ. ແຕ່ການທີ່ເວົ້າແບບນີ້ບໍ່ໄດ້ໝາຍຄວາມວ່າເຮົາໄດ້ເປັນລູກຂອງພະເຈົ້າຢ່າງອັດຕະໂນມັດ, ບໍ່ແມ່ນເດ້. ສະແດງວ່າ ເວົ້າງ່າຍໆ ມະນຸດຄົນເຮົານີ້ ທີ່ມາໃນໂລກນີ້ ແມ່ນຫຼີກລ່ຽງຈາກພະເຈົ້າບໍ່ໄດ້ແລ້ວ, ເພາະວ່າພະເຈົ້າຊົງເປັນຜູ້ສ້າງສາລະພັດທຸກສິ່ງ. ຍ້ອນຄືແນວນັ້ນ ພະອົງຊົງເປັນເຈົ້າຂອງ. ໂອເຄ ເປັນເຈົ້າຂອງ. ແຕ່ມະນຸດເຮົານີ້ຍ້ອນວ່າຄວາມບາບເນາະ ທີ່ວ່າມະນຸດນີ້ສືບຕໍ່ມາໃນຄວາມບາບ, ເຮົາຖືກແຍກຫ່າງອອກຈາກພະອົງ ແລ້ວເຮົາເປັນສັດຕູຂອງພະອົງເດ້. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາມາຈາກພະເຈົ້າ, ແຕ່ວ່າເຮົາບໍ່ໄດ້ເປັນລູກຂອງພະເຈົ້າ. ຍ້ອນຄືແນວນັ້ນ ພະເຢຊູຄຣິດຈຶ່ງສະເດັດມາ ເພື່ອວ່າພວກເຮົາຊິໄດ້ກັບຄືນດີຫາພະເຈົ້າ, ເພື່ອວ່າພວກເຮົາຊິໄດ້ຮັບສິດເປັນລູກຂອງພະເຈົ້າໂດຍທາງຄວາມເຊື່ອໃນພະອົງ. ນີ້ເດີ. ໂອເຄ ຈັ່ງຊັ້ນເຮົາຊິເບິ່ງອີກໃນຂໍ້ຕໍ່ໆໄປ ເພື່ອໃຫ້ພີ່ນ້ອງໄດ້ເຂົ້າໃຈວ່າແນວໃດກັນແທ້. ພະເຈົ້າຊົງສ້າງມະນຸດຕາມພະລັກສະນະຂອງພະອົງເອງ, ແຕ່ຕໍ່ມາມະນຸດນັ້ນໄດ້ເຮັດບາບ ຈຶ່ງໄດ້ຖືກແຍກຫ່າງອອກຈາກພະເຈົ້າ. ອັນນີ້ແມ່ນແຈ້ງທີ່ເພິ່ນບອກໄວ້ຢູ່ໃນພະທຳຄຳພີ ແມ່ນຈະແຈ້ງທີ່ສຸດເລີຍກ່ຽວກັບເລື່ອງນີ້ເນາະ. ໂອເຄ ບັດນີ້ເຮົາມາເບິ່ງຢູ່ໃນກິດຈະການບົດທີ 17 ເນາະ, ເລີ່ມໃຫ້ພີ່ນ້ອງອ່ານເດີ ໃນບົດທີ 17 ນັ້ນ ເລີ່ມແຕ່ຂໍ້ທີ 26 ເປັນຕົ້ນໄປ. ໂອເຄ ແລ້ວມີຄຳທີ່ເພິ່ນກ່າວຢູ່ໃນຂໍ້ທີ 28 ເນາະ, ຫຼາຍຄົນພາກັນເຂົ້າໃຈຜິດ. ຟັງຄັກໆ ໃນຂໍ້ທີ 28 ເພິ່ນວ່າ ດັ່ງນັກແຕ່ງກາບກອນພວກທ່ານລາງຄົນໄດ້ກ່າວວ່າ ພວກເຮົາເປັນເຊື້ອສາຍຂອງພະອົງເໝືອນກັນ. ຟັງຄັກໃນທີ່ນີ້, ອັນນີ້ບໍ່ແມ່ນຄຳຢັ້ງຢືນຂອງພະເຈົ້າເນາະ, ອັນນີ້ແມ່ນຄວາມຈິງແຫ່ງຄຳເວົ້າຂອງມະນຸດນັກກະວີຂອງພວກເຂົາໄດ້ກ່າວ. ພວກນັ້ນເຂົາເຈົ້າເຊື່ອວ່ານະ ເຊື່ອວ່າ ໂອ້ ພວກເຮົານີ້ກໍແມ່ນເຊື້ອສາຍຕໍ່ພະເຈົ້າ ມາຈາກພະອົງໃດ໋, ພວກເຮົານີ້ບໍ່ໄດ້ ເວົ້າງ່າຍໆ ມາຈາກສິ່ງອື່ນ ວ່າຈັ່ງຊັ້ນຊະ. ເວົ້າງ່າຍໆ ແນວຄິດຂອງເຂົາເຈົ້າ ພວກນັກກະວີຂອງເຂົາ ນັກປັດຊະຍາຈານຂອງເຂົານະ ແນວໃດເຂົາກໍຍັງເຊື່ອວ່າມີຜູ້ສ້າງ ວ່າຈັ່ງຊັ້ນຊະ. ຊຶ່ງໃນພະຄຳພີກ່ອນນີ້ ກິດຈະການບົດທີ 17 ຂໍ້ທີ 26 ຫາ 29 ນີ້ ແລະ ກ່ອນຫັ້ນເນາະ ທ່ານໂປໂລໄດ້ໄປພົບຢູ່ໃນບ້ານໃນເມືອງຂອງກຸງອາແທນ ແມ່ນເຂົາເຈົ້າມີຕັ້ງແຕ່ຮູບປັ້ນ, ເຂົາເຈົ້າເຮັດຮູບປັ້ນກາບໄຫວ້ບູຊາຫຍັງຕ່າງ ມີຫຼາຍຮູບ ມີຫຼາຍແນວ, ເຂົາເຈົ້າຈົນບໍ່ຈັກວ່າອັນໃດເປັນພະທີ່ເຂົາເຈົ້າຊິພາກັນນັບຖື, ຈົນໄດ້ຂຽນວ່າ ແດ່ພະເຈົ້າທີ່ພວກເຮົາບໍ່ຮູ້ຈັກ. ຍ້ອນຄືແນວນັ້ນ ທ່ານໂປໂລຈຶ່ງໄດ້ນຳເອົາຂ່າວດີອັນນີ້ໄປບອກພວກເພິ່ນ, ພະເຈົ້າທີ່ພວກເຈົ້າບໍ່ຮູ້ຈັກນັ້ນແຫຼະ ທີ່ເຮົານຳມາປະກາດນັ້ນ ແມ່ນພະອົງຜູ້ຊົງສ້າງສາລະພັດທຸກສິ່ງຫຍັງຕ່າງ. ຟັງຄັກບາດນີ້, ຖ້າຫາກວ່າພວກເຈົ້າຫາກບໍ່ເຊື່ອວ່າພະເຈົ້າອົງແທ້ໆ, ເອົາເບິ່ງດູ ນັກກະວີຂອງພວກເຈົ້າກໍຍັງເວົ້າກ່ຽວກັບເລື່ອງຂອງພະອົງນະເປັນຈັ່ງຊີ້, ທັງໆທີ່ພວກເຂົາຍັງບໍ່ທັນໄດ້ຮູ້ຈັກກັບພະອົງ, ແຕ່ສ່ວນເລິກໃນຊີວິດຈິດໃຈເຂົານະຮູ້ຈັກ. ບໍ່ຕ່າງຫຍັງກັບຍົກສົມມຸດວ່າງ່າຍໆ ຄົນລາວເຮົາບໍ່ເຊື່ອວ່າຄົນລາວເຮົາຕາຍໄປແລ້ວກໍແລ້ວໄປເລີຍ, ລາງຄົນບອກວ່າເນາະ, ບໍ່ເຊື່ອວ່າຍັງມີຊີວິດຢູ່ດອກຫຍັງຕ່າງໆ. ແຕ່ສົມມຸດຖ້າຫາກວ່າເປັນແນວນັ້ນແທ້ໆເນາະ, ຟັງຄັກໆໃນທີ່ນີ້, ຫຼາຍຄົນໃນເມື່ອມີຄົນຕາຍແລ້ວ ເຮົາຂຽນພວງມາລາໃຫ້ ອວຍພອນໃຫ້ແມ່ນບໍ່? ຂໍໃຫ້ດວງວິນຍານຂອງທ່ານຈົ່ງຂຶ້ນສູ່ສຸຄະຕິເຖີດ. ໂອເຄ ຟັງຄັກໆໃນທີ່ນີ້ ສະແດງວ່າສ່ວນເລິກຢູ່ໃນຊີວິດຈິດໃຈເຮົາຫັ້ນ ເຊື່ອວ່າຄົນເຮົາຕາຍໄປແລ້ວມັນບໍ່ແລ້ວ ມັນຍັງສືບຕໍ່ຢູ່ ຍັງມີວິນຍານສືບຕໍ່ຢູ່ ອັນນັ້ນແຫຼະແມ່ນໂຕຂອງເຮົາແທ້ ທັງໆທີ່ບໍ່ທັນຮູ້ຈັກພະເຈົ້າ ທັງໆທີ່ບໍ່ທັນຮູ້ຈັກຄວາມຈິງກ່ຽວກັບເລື່ອງນີ້ ສ່ວນເລິກໃນຈິດໃຈຂອງເຮົາກໍຍັງຮັບຮູ້ວ່າ ໂອ້ ຍັງມີວິນຍານຢູ່. ດັ່ງນັ້ນເຮົາຈຶ່ງພາກັນຂຽນວ່າ ຂໍໃຫ້ດວງວິນຍານຂອງທ່ານຈົ່ງຂຶ້ນສູ່ສຸຄະຕິເຖີດເນາະ. ລາງຄົນກໍຈົ່ມບອກວ່າ ໂອ້ ໄປເປັນເທວະດາເດີ ຫຍັງຕ່າງໆ ແຕ່ບໍ່ໄດ້ເປັນດອກເທວະດາ ແຕ່ວ່າຍັງເປັນຜູ້ນັ້ນຢູ່ ຫາກແຕ່ວ່າຕາຍໄປມັນແຫຼະບໍ່ແລ້ວ. ແຕ່ບໍ່ໄດ້ໝາຍຄວາມວ່າການທີ່ເພິ່ນຂຽນແນວນັ້ນຫັ້ນ ຈະສາມາດສົ່ງວິນຍານໄປໄດ້ຫຍັງຕ່າງໆ ບໍ່ແມ່ນ, ແຕ່ເປັນສິ່ງໜຶ່ງທີ່ຢັ້ງຢືນໃຫ້ຮູ້ຈັກວ່າ ສ່ວນເລິກໃນຈິດໃຈຂອງມະນຸດນັ້ນຍັງຮູ້ຈັກຢູ່ວ່າ ວິນຍານນັ້ນຍັງສືບຕໍ່ໄປຢູ່. ຄົນເຮົາຫຼັງຈາກຕາຍໄປແລ້ວນີ້ ຍັງມີຊີວິດຢູ່ຕໍ່ໄປຫຼັງຈາກຕາຍ. ພະຄຳພີບອກແຈ້ງກ່ຽວກັບເລື່ອງນີ້. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ໃນພະຄຳພີຕອນນີ້ ຖ້າວ່າພີ່ນ້ອງສັງເກດຢູ່ໃນຂໍ້ທີ 28 ຢ່າງຄັກແນ່, ມັນເປັນຄຳເວົ້າຂອງມະນຸດ ຫຼື ນັກກະວີຂອງພວກເຂົາ, ແຕ່ບໍ່ແມ່ນຄຳຢັ້ງຢືນຂອງພະເຈົ້າ. ຍ້ອນຄືໃນນັ້ນ ທ່ານເປົາໂລລາວຈຶ່ງບອກວ່າ ຖ້າຫາກວ່າພວກເຈົ້າຫາກເຊື່ອແບບນັ້ນ ວ່າມີພະເຈົ້າອົງທ່ຽງແທ້ ກໍບໍ່ສົມຄວນທີ່ຈະຕ້ອງນັບຖືພະອົງວ່າເປັນຄືດັ່ງແນວຄິດຂອງມະນຸດເນາະ, ພາກັນຄວັດຮູບລາຍສ້າງອັນນີ້ອັນນັ້ນຂຶ້ນມາ ແລ້ວພາກັນກາບໄຫວ້. ບໍ່ຄວນເຮັດແນວນັ້ນ, ຢ່າຖືວ່າພະອົງເປັນຄືເງິນ ຫຼື ຄຳ ຫຼື ວັດຖຸສິ່ງຂອງຫຍັງຕ່າງໆ, ເພາະວ່າພະອົງຊົງເປັນພະເຈົ້າຊົງສ້າງສາລະພັດທຸກສິ່ງ. ແຕ່ໃນພະຄຳພີຕອນນີ້ ເພິ່ນບໍ່ໄດ້ຢັ້ງຢືນວ່າພວກເຮົາທຸກໆຄົນທີ່ເກີດມາໃນໂລກນີ້ ແມ່ນເປັນລູກຂອງພະເຈົ້າແລ້ວ, ບໍ່ແມ່ນແນວນັ້ນເດ້. ພວກເຮົາມາຈາກພະເຈົ້າຢູ່, ພະເຈົ້າຊົງປະທານຊີວິດ ແລະ ລົມຫາຍໃຈໃຫ້ເຮົາຢູ່. ຖ້າຫາກວ່າພີ່ນ້ອງຫັ້ນນະ ຫາກບໍ່ຍອມທີ່ຈະກັບໃຈໄປເຊື່ອອົງພະເຢຊູຄຣິດ, ພີ່ນ້ອງຍັງບໍ່ທັນໄດ້ມີສິດເປັນລູກຂອງພະເຈົ້າ. ດຽວເຮົາຊິເບິ່ງຄຳເວົ້າຂອງອົງພະເຢຊູຄຣິດບາດໃນຂັ້ນຕໍ່ໄປເດີ ອົງພະເຢຊູຄຣິດ ໃນໂຍຮັນບົດທີ 8 ຂໍ້ທີ 39 ຫາ 47. ແຕ່ພີ່ນ້ອງສັງເກດຄຳເວົ້າຂອງພະເຢຊູທີ່ກ່າວຕໍ່ພວກຊາວຢິວທີ່ອ້າງດ້ວຍປາກຂອງເຂົາວ່າເຂົາເຊື່ອພະອົງ ແລະ ຕິດຕາມພະອົງໄປ, ແຕ່ເນື້ອແທ້ແມ່ນພວກເຂົາຢາກໄປຈັບຜິດພະອົງ. ພະອົງເລີຍກ່າວກັບພວກເຂົາວ່າ ພໍ່ຂອງພວກເຈົ້ານັ້ນຄືມານ. ເດ້ ໂອເຄ ເພາະວ່າພວກເຈົ້າບໍ່ໄດ້ເຊື່ອໃນພະອົງ ແລະ ຍັງຊອກທີ່ຈະຂ້າເຮົາເສຍ, ພະອົງວ່າ. ນີ້ເດ້ ບາດນີ້ ຟັງຄັກໆ ບາດນີ້ ເຮົາມາຈາກພະເຈົ້າ, ແຕ່ວ່າໃນເບື້ອງຕົ້ນກ່ອນທີ່ເຊື່ອພະເຢຊູຄຣິດນັ້ນ ແມ່ນເປັນລູກຂອງມານ. ທີ່ໃດບັດກັບໃຈໃໝ່ ໄດ້ເຊື່ອພະເຢຊູຄຣິດ ພະເຈົ້າຈຶ່ງໄດ້ປະທານສິດໃຫ້ກາຍເປັນລູກຂອງພະເຈົ້າຢ່າງເຕັມປ່ຽມ. ຈັ່ງຊັ້ນ ມະນຸດທີ່ເກີດມາໃນໂລກນີ້ ເຖິງແມ່ນວ່າເຮົາຮູ້ຈັກຢ່າງຈະແຈ້ງວ່າແມ່ນພະເຈົ້າເປັນຜູ້ປະທານໃຫ້ມາ, ພະເຈົ້າປະທານລົມຫາຍໃຈໃຫ້, ພະເຈົ້າຄຸ້ມຄອງເບິ່ງຢູ່ ເວົ້າງ່າຍໆ ຈັ່ງຊັ້ນຊະ. ແຕ່ວ່າພະອົງບໍ່ສາມາດທີ່ຈະຮັບຄືນໄປຫາພະອົງໄດ້ ຍ້ອນຄວາມຜິດຄວາມບາບ, ຍ້ອນຄວາມເປິເປື້ອນ, ຄວາມບໍ່ບໍລິສຸດຢູ່ໃນເຮົານີ້ ບໍ່ສາມາດທີ່ຈະນຳເຮົາໄປຫາພະເຈົ້າໄດ້. ແລ້ວໃນຄຳເວົ້າອັນນີ້ແມ່ນພະເຢຊູຄຣິດໄດ້ເວົ້າກັບຊາວຢິວທີ່ຕິດຕາມພະອົງ, ທີ່ບອກວ່າ ໂອ້ ເຊື່ອພະອົງແລ້ວ, ເຊື່ອພະອົງແລ້ວ, ຕິດຕາມພະອົງໄປ. ແມ່ນພວກນີ້ສ່ວນຫຼາຍແມ່ນນຳໄປເພື່ອຢາກຈັບຜິດພະອົງ. ພະອົງຈຶ່ງກ່າວວ່າ ພໍ່ຂອງພວກເຈົ້ານັ້ນຄືມານ. ເພາະພວກເຈົ້າບໍ່ໄດ້ເຊື່ອໃນພະອົງ ແລະ ຍັງຊອກທີ່ຈະຂ້າເຮົາເສຍ, ພະອົງວ່າ. ໂອເຄ ເຮົາຊິເບິ່ງອີກເນາະ ໃນໂຍຮັນບົດທີ 1 ຂໍ້ທີ 12 ໂຕນີ້ແຮງຄັກບາດ. ເພິ່ນວ່າ ເພິ່ນມາໃນໂລກນີ້ ຊຶ່ງເປັນໂລກທີ່ພະອົງຊົງສ້າງ, ມາໃນປະເທດທີ່ພະອົງຊົງເກີດມາຢູ່ໃນເຊື້ອສາຍຂອງພວກເຂົາອີກດ້ວຍເນາະ. ແຕ່ສ່ວນບັນດາ ເພິ່ນວ່າ ຟັງຄັກ ເຂົາປະຕິເສດພະອົງ. ແຕ່ພະອົງກ່າວໃນນີ້ ແຕ່ສ່ວນບັນດາຜູ້ທີ່ຕ້ອນຮັບເອົາພະອົງກໍຄືຜູ້ທີ່ເຊື່ອວາງໃຈໃນພະນາມຂອງພະອົງ, ຄືຜູ້ທີ່ເຊື່ອວາງໃຈໃນອົງພະເຢຊູຄຣິດ. ນີ້ເດ້ ພະເຈົ້າຊົງບັນດານໃຈໃຫ້ອັກຄະສາວົກຂອງພະອົງບັນທຶກຂໍ້ຄວາມຈິງອັນນີ້ໄວ້ ເພື່ອວ່າພວກເຮົາຈະໄດ້ອ່ານ ແລະ ສຶກສາ ແລະ ເຂົ້າໃຈ. ບາດນີ້ມາເບິ່ງ ບາດນີ້ເພິ່ນວ່າ ແຕ່ສ່ວນບັນດາຜູ້ທີ່ຕ້ອນຮັບເອົາພະອົງ ຄືຜູ້ທີ່ເຊື່ອວາງໃຈໃນພະນາມຂອງພະອົງ, ຄືໃນພະນາມຂອງອົງພະເຢຊູຄຣິດ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ຫັ້ນເດ້ ສະແດງວ່າຜູ້ທີ່ຈະເປັນລູກຂອງພະເຈົ້າໄດ້ ຈະຕ້ອງໄດ້ວາງໃຈເຊື່ອໃນອົງພະເຢຊູຄຣິດ. ຫັ້ນນາ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນເພິ່ນບອກແຈ້ງ ແລະ ກໍຄັກຫຼາຍເນາະ. ໂອເຄ ທຸກຄົນແມ່ນພະເຈົ້າສ້າງມາ, ທຸກຄົນແມ່ນພະເຈົ້າຊົງປະທານລົມຫາຍໃຈ ແລະ ທຸກຄົນເປັນສີພະຫັດຂອງພະອົງທັງນັ້ນ, ແຕ່ວ່າມີແຕ່ຜູ້ເຊື່ອພະເຢຊູຄຣິດເທົ່ານັ້ນ ໄດ້ກາຍເປັນລູກຂອງພະເຈົ້າ. ອັນນີ້ແຈ້ງເດີ ອັນນີ້ແມ່ນເຮົາຊິໂຕ້ວາທີຖຽງໄປຢ່າງອື່ນບໍ່ໄດ້ແລ້ວເນາະ. ເຮົາຊິເບິ່ງຢູ່ໃນພະຄຳພີໂຣມ ບົດທີ 8 ຂໍ້ທີ 14 ຫາ 15 ເນາະ ຫຼືວ່າພີ່ນ້ອງອ່ານໄປຈົນຮອດ 17 ກໍໄດ້ເດີ. ເຫດວ່າທຸກໆຄົນທີ່ພະວິນຍານຂອງພະເຈົ້າຊົງນຳພາ ນີ້ເດ້ ພວກເຫຼົ່ານີ້ແຫຼະແມ່ນລູກໆຂອງພະເຈົ້າ. ເດ້ ຜູ້ທີ່ບໍ່ທັນເຊື່ອ ພະວິນຍານຂອງພະເຈົ້າບໍ່ທັນໄດ້ນຳພາຜູ້ນັ້ນເດ້. ເພາະວ່າຜູ້ໃດທີ່ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ ພະເຈົ້າພະວິນຍານຊົງສະຖິດຢູ່ນຳ ເປັນຂອງຜູ້ອື່ນບໍ່ໄດ້. ແຕ່ນີ້ຕໍ່ໄປແມ່ນເປັນຂອງພະເຈົ້າ ແລ້ວພະວິນຍານຂອງພະເຈົ້າຈຶ່ງຊົງນຳພາ. ຕັ້ງແຕ່ກີ້ໃນເມື່ອຄົນເຮົາໄດ້ເຮັດບາບເຮັດຫຍັງນີ້ ກໍແລ້ວໄປດອກ ວິດໄປດອກ ຫຍັງຕ່າງໆ. ແຕ່ວ່າໃນຄູ່ມື້ນີ້ ແມ້ຕັ້ງແຕ່ເຫັນວ່າອັນໃດເປັນສິ່ງທີ່ບາບ ພະວິນຍານກໍເຕືອນເຮົາໄວ້ແລ້ວ. ອັນນັ້ນບໍ່ແມ່ນນ້ຳພະໄທພະເຈົ້າເດີ ອັນນັ້ນຢ່າສູ່ໄປເຮັດໃດ໋. ເພິ່ນເຕືອນເຮົາຢູ່ໃດ໋ ເພິ່ນເຕືອນຢູ່ໃນຈິດໃຈເຮົາຢູ່ເນາະ. ເປັນສິ່ງທີ່ເຮົາ ໂອ້ ຫຼີກໆ ບາດນີ້ເຮົາຕ້ອງຫຼີກ ເພາະວ່າແຕ່ນີ້ຕໍ່ໄປ ຫຼັງຈາກທີ່ເຮົາເຊື່ອໃນອົງພະເຢຊູຄຣິດແລ້ວນະ ຊີວິດຂອງເຮົານັ້ນແມ່ນເປັນຂອງພະອົງ ແລະ ພະວິນຍານຈຶ່ງໄດ້ຊົງນຳ. ໃນທີ່ນີ້ເພິ່ນຈະບອກວ່າ ເຫດວ່າທຸກໆຄົນທີ່ພະວິນຍານຂອງພະເຈົ້າຊົງນຳພາ ພວກເຫຼົ່ານີ້ແຫຼະແມ່ນລູກໆຂອງພະເຈົ້າ. ເພາະວ່າພວກທ່ານບໍ່ໄດ້ຮັບຈິດວິນຍານແຫ່ງການເປັນທາດໃຊ້ ຊຶ່ງຈະນຳໄປສູ່ຄວາມຢ້ານກົວອີກ, ແຕ່ພວກທ່ານໄດ້ຮັບເອົາຈິດວິນຍານແຫ່ງການຮັບເປັນລູກ. ໂດຍຖານະເປັນລູກນີ້ແຫຼະ ພວກເຮົາຈຶ່ງຮ້ອງອອກມາວ່າ ອັບບາ ພະບິດາ. ພີ່ນ້ອງທີ່ຮັກຂອງພະເຈົ້າ, ຍ້ອນຄືແນວນັ້ນ ການບັງເກີດໃໝ່ຈຶ່ງສຳຄັນຫຼາຍ. ຢາກໃຫ້ພີ່ນ້ອງທີ່ເປັນຄຣິສຕຽນ ຫຼືວ່າໄດ້ບັງເກີດໃໝ່ແລ້ວ ຫຼືວ່າຜູ້ທີ່ບໍ່ທັນໄດ້ບັງເກີດໃໝ່ ແຕ່ວ່າມີຄວາມສົນໃຈ ໃຫ້ພີ່ນ້ອງຄຣິສຕຽນທີ່ມີປຶ້ມພະຄຳພີນະ ອ່ານສູ່ພີ່ນ້ອງຟັງຕື່ມອີກເດີ ໃນພະທຳໂຍຮັນບົດທີ 3 ຂໍ້ທີ 1 ຫາທີ 10 ຊຶ່ງອົງພະເຢຊູຄຣິດໄດ້ໂອ້ລົມກັບນັກທຳຜູ້ໜຶ່ງຊື່ນີໂກເດມຫັ້ນເດ້. ເພິ່ນວ່າຈຳເປັນຈະຕ້ອງໄດ້ບັງເກີດໃໝ່ຕ່າງໆເນາະ, ເພິ່ນບອກ ເພິ່ນແນະນຳ ຕ້ອງບັງເກີດໃໝ່ ແລະ ຕ້ອງມີຄວາມເຊື່ອ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເດີ. ເຮົາຊິມາເບິ່ງອີກຢູ່ໃນພະຄຳພີກາລາເຕຍບົດທີ 3 ຂໍ້ທີ 26 ເພາະວ່າເຈົ້າທັງຫຼາຍ ຟັງຄັກ ກໍເປັນລູກຂອງພະເຈົ້າ ຮ່ວມໃນພະເຢຊູຄຣິດໂດຍທາງຄວາມເຊື່ອ. ອັນນີ້ກໍແມ່ນແຈ້ງ ສະແດງວ່າຖ້າຫາກວ່າບໍ່ວາງໃຈເຊື່ອໃນອົງພະເຢຊູຄຣິດ ພີ່ນ້ອງຍັງບໍ່ທັນໄດ້ເປັນລູກຂອງພະເຈົ້າໃດ໋. ພີ່ນ້ອງມາຈາກພະອົງຢູ່, ພະອົງຊົງສ້າງເດ້, ແຕ່ວ່າຍ້ອນຄວາມຜິດຄວາມບາບຫັ້ນ ພີ່ນ້ອງເປັນທາດແຫ່ງຄວາມບາບ ແລະ ກໍເປັນລູກຂອງມານ. ຍ້ອນຄືແນວນັ້ນ ເຮົາຈຶ່ງກຽດຊັງ ແລະ ປົບໜີ. ຜູ້ໃດກໍຕາມທີ່ຖ່ອມໃຈ ແລະ ພະວິນຍານບໍລິສຸດຈະໄດ້ສອນຄວາມຈິງອັນນີ້ໃຫ້ຮູ້ຈັກ. ແລະ ຖ້າຫາກວ່າພີ່ນ້ອງຫາກໄດ້ຕ້ອນຮັບເຊື່ອພະເຢຊູຄຣິດ, ພະວິນຍານບໍລິສຸດຈະໄດ້ສະຖິດຢູ່ກັບພີ່ນ້ອງບາດນີ້. ເອເມນເດ້. ຂອບຄຸນສັນເສີນພະເຈົ້າເດີ. ຍ້ອນພະເຢຊູຄຣິດ ເຮົາຈຶ່ງໄດ້ກາຍເປັນລູກຂອງພະເຈົ້າໄດ້ໂດຍທາງຄວາມເຊື່ອໃນພະອົງ. ສະບາຍດີພີ່ນ້ອງຢູ່ທາງອາລາບາມາ. ໂອ້ ຄິດຮອດເດີ, ເຫັນຍາມໃດກໍພົບຕັ້ງແຕ່ພາກັນກິນເຂົ້າກິນອາຫານ ທະຫຼອກທະເລ ແກງໜໍ່ໝອກໜໍ່ໄມ້ແດ່. ໂອ້ຍ ຄັກເນາະ, ຢູ່ຫັ້ນກໍຄືຢູ່ປະເທດລາວເຮົາໄດ໋. ຄອບຄົວຂອງທ່ານອາຈານຍືນຢູ່ທາງປະເທດລາວເຮົາ ເພິ່ນກໍຕິດຕາມບໍ່ຂາດ. ສະບາຍດີເດີ, ພະເຈົ້າອວຍພອນ. ໂອເຄ, ບາດນີ້ໂງ່ມາຫາອັນນີ້ອີກ, ມັນຕື່ນເຕັ້ນ ເພາະວ່າຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ຮູ້ເຖິງຄວາມຈິງວ່າ ອັນໃດທີ່ວ່າ ໂອ້ ອັນນີ້ບໍ່ແມ່ນຕາມພະທຳພະເຈົ້າໃດ໋, ເຮົາກໍບໍ່ນຳມາເວົ້າອີກ, ເຮົາກໍບໍ່ນຳມາສອນອີກ, ແຕ່ເຮົາຈະນຳເອົາຄວາມຈິງອັນນີ້ມາແຈ້ງສູ່ກັນຟັງ ເພື່ອວ່າຢາກໃຫ້ຖືກຕ້ອງຕາມທິດທາງຂອງພະເຈົ້າ, ຕາມນ້ຳພະໄທພະອົງ. ການສຶກສາພະຄຳພີຢ່າສູ່ໄປເອົາພຽງແຕ່ວ່າຂໍ້ດຽວເທົ່ານັ້ນ, ແຕ່ໃຫ້ສຶກສາເບິ່ງເບິດທັງເນື້ອໃນວ່າເພິ່ນມີຄວາມໝາຍແນວໃດ. ໂອເຄ, ໃນທີ່ນີ້ ຈັ່ງຊັ້ນ ຂ້າພະເຈົ້າໄດ້ຍິນຫຼາຍໆຄົນກໍອັນນີ້ ເພາະວ່າຢ້ານພີ່ນ້ອງຫັ້ນເຂົ້າໃຈຜິດໄປຕື່ມ ໂອ້ ພວກເຮົາຄູ່ຄົນນີ້ເດີ ເບິດທຸກຄົນເກີດມາໃນໂລກນີ້ເປັນລູກຂອງພະເຈົ້າ. ບໍ່ແມ່ນເດ້ ພີ່ນ້ອງເວົ້າບໍ່ຖືກອັນນັ້ນ. ເຮົາເວົ້າເບິດຄູ່ຄົນນີ້ແມ່ນພະເຈົ້າຊົງສ້າງມາ ເຮົາເວົ້າຖືກຕົວນັ້ນ, ແຕ່ວ່າບໍ່ໄດ້ໝາຍຄວາມວ່າໝົດທຸກຄົນທີ່ເປັນລູກພະເຈົ້າ. ມີແຕ່ຜູ້ທີ່ເຊື່ອວາງໃຈໃນພະເຢຊູຄຣິດເທົ່ານັ້ນໄດ້ຮັບສິດກາຍເປັນລູກຂອງພະເຈົ້າ. ເອເມນເນາະ. ໂອເຄ, ເວົ້າລວມໃຫ້ສັ້ນໆແລ້ວ ມັນເປັນຈັ່ງຊີ້. ພວກເຮົາສາມາດເວົ້າໄດ້ວ່າ ເບິ່ງເດີ ເອົາ ເບິ່ງໃຫ້ພີ່ນ້ອງເບິ່ງໃຫຍ່ໆເນາະ. ໂອເຄ ຕຶບ ເວົ້າລວມສັ້ນໆແລ້ວ ພວກເຮົາສາມາດເວົ້າໄດ້ວ່າ ພະເຈົ້າ ຊົງເປັນເຈົ້າຂອງສາລະພັດທຸກສິ່ງ ທັງໃນຟ້າສະຫວັນ ແລະ ແຜ່ນດິນໂລກ. ພວກເຮົາມະນຸດທຸກໆຄົນກໍເປັນຂອງພະອົງ ສຳລັບພະພອນ ສຳລັບຜູ້ທີ່ເຊື່ອວາງໃຈ ຫຼື ສຳລັບໂທດ. ນີ້ເດ້ ນີ້ ທຸກໆຄົນເປັນຂອງພະອົງ ສຳລັບພະພອນ ຫຼື ສຳລັບໂທດ. ອັນນີ້ແມ່ນຂຶ້ນກັບວ່າເຮົາຕອບສະໜອງນ້ຳພະໄທພະອົງຢ່າງໃດ. ໂອ້ຍ ຄັກຫຼາຍໃນທີ່ນີ້ ຂຶ້ນກັບພະອົງເບິດໃດ໋. ແມ່ນແຕ່ພວກຜີຮ້າຍ ມານ ຊາຕານ ຫຍັງຕ່າງໆ ກໍຂຶ້ນກັບພະອົງເບິດ. ນີ້ ແຕ່ວ່າບາດນີ້ ຟັງຄັກໆ ມະນຸດເຮົານີ້ນະ ກໍຂຶ້ນກັບພະອົງຄືກັນ ແຕ່ວ່າຊິຂຶ້ນກັບໃນຖານະທີ່ໄດ້ຮັບພະພອນບໍ່ ຫຼືວ່າໃນຖານະທີ່ຈະໄດ້ຮັບການຕັດສິນລົງໂທດ. ຫັ້ນໃດ໋ ບາດນີ້ໃດ໋. ຍ້ອນຄືແນວນັ້ນຈຶ່ງປະກາດຂ່າວປະເສີດອັນນີ້ໃຫ້ພີ່ນ້ອງຮູ້ວ່າ ພີ່ນ້ອງເອີຍ ເຮົາຈະຫຼີກຈາກພະເຈົ້ານັ້ນບໍ່ໄດ້ແລ້ວ, ເຮົາຈະປົບໜີຈາກພະເຈົ້ານັ້ນບໍ່ໄດ້ແລ້ວ. ເຖິງແມ່ນວ່າເຮົາຈະເຮັດດີປານໃດກໍຢ່າ ຫຼືວ່າເຮົາຈະເຮັດຮ້າຍປານໃດກໍຕາມ, ເຮົາຈະບໍ່ຫວິດຈາກການທີ່ຈະຖືກການຕັດສິນລົງໂທດໃນບັ້ນປາຍຂອງຊີວິດ ໃນເມື່ອຈາກໂລກນີ້ໄປແລ້ວ. ເພື່ອຢາກຫຼີກຈາກອັນນັ້ນ, ເຮົາຈຳເປັນຈະຕ້ອງໄດ້ມີຄວາມເຊື່ອວາງໃຈໃນອົງພະເຢຊູຄຣິດ, ໄດ້ກາຍເປັນລູກຂອງພະອົງ, ເພາະວ່າພະເຈົ້າຮັກລູກຂອງພະອົງ ແລະ ຈະຮັກສາໄວ້ ແລະ ຈະອວຍພອນຕະຫຼອດໄປເປັນນິດ. ເພາະວ່າການຕັດສິນແຫ່ງຄວາມບາບນັ້ນ ແມ່ນພະອົງໄດ້ຊົງຕັດສິນແລ້ວໃນຊີວິດຂອງອົງພະເຢຊູຄຣິດ. ຍ້ອນຄືແນວນັ້ນ ການສິ້ນພະຊົນຂອງອົງພະເຢຊູຄຣິດນີ້ ຈຶ່ງເປັນການສິ້ນພະຊົນແທນບ່ອນມະນຸດພວກເຮົາໄດ໋. ແທນທີ່ການລົງໂທດນັ້ນຈະຖືກພວກເຮົາ, ແຕ່ແມ່ນໄປຖືກພະເຢຊູຄຣິດ ຖ້າຫາກວ່າເຮົາວາງໃຈເຊື່ອໃນພະອົງ. ອັນນີ້ຈັ່ງວ່າເປັນຂ່າວດີທີ່ເຮົາມາບອກກັນນັ້ນເດີ. ຢ່າສູ່ເວົ້າໄປໂລໂລເລເລ ເພາະວ່າລາງຄົນນັ້ນຢາກໃຫ້ກຳລັງໃຈກັນ, ຢ້ານຜູ້ອື່ນເສຍໃຈ, ຄັນແນມບໍ່ເວົ້າວ່າເຮົາເກີດມາໃນໂລກ ໃຜກໍເປັນລູກພະເຈົ້າຫັ້ນແຫຼະ. ບໍ່, ຕ້ອງບອກຄວາມຈິງເດ້. ຄັນວ່າພີ່ນ້ອງໄປບອກຫຼີກເພິ່ນໄປຊື່ໆ ແມ່ນພີ່ນ້ອງຕົວະຍົວະເພິ່ນໃຫ້ຕົກນະລົກບຶງໄຟເດ້. ຈັ່ງຊັ້ນຕ້ອງລະວັງເດີ, ຕ້ອງລະວັງເດ້ພີ່ນ້ອງ. ໂອເຄ, ຕ້ອງບອກຄວາມຈິງເພິ່ນຮູ້ຈັກວ່າພະເຈົ້າຊົງສ້າງເຮົາ, ເຮົາຈະຫຼີກບໍ່ຫວິດແລ້ວ. ພີ່ນ້ອງຈະຢູ່ໃນຖານະໃດ, ແບບໃດ, ຈະຮັ່ງມີເປັນດີ, ຈະທຸກຍາກປາກໝອງ, ຈະຮຽນຮູ້ສູງ ຫຼື ຮຽນຮູ້ຕ່ຳ, ແນວໃດກໍຢ່າ, ເຮົາຈະບໍ່ຫວິດແລ້ວຈາກພະເຈົ້າ, ເພາະວ່າພະເຈົ້າຊົງເປັນເຈົ້າຂອງສາລະພັດທຸກສິ່ງ. ແຕ່ວ່າ ພວກເຮົາທັງໝົດບໍ່ໄດ້ເປັນລູກຂອງພະເຈົ້າ ຍ້ອນວ່າເຮົາເກີດມາໃນໂລກນີ້, ແຕ່ພວກເຮົາຈະສາມາດເປັນລູກຂອງພະເຈົ້າໄດ້ ໂດຍການວາງໃຈເຊື່ອໃນອົງພະເຢຊູຄຣິດ, ກັບໃຈເສຍໃໝ່, ຫັນໜີຈາກທາງເກົ່າ, ແທນທີ່ຈະກາບໄຫວ້ສິ່ງອື່ນ, ວັດຖຸສິ່ງຂອງບໍ, ຮູບປັ້ນ, ສິ່ງງົມງາຍ, ຫຍັງແນວອື່ນຫຍັງຕ່າງໆ, ແມ່ນເຮົາຈະໄດ້ປະເບິດ ແລະ ຈະຫັນໜ້າຄືນຫາພະເຈົ້າອົງທ່ຽງແທ້. ອັນນັ້ນແຫຼະ ເຮົາໄດ້ກາຍເປັນລູກຂອງພະເຈົ້າໂດຍທາງຄວາມເຊື່ອໃນພະອົງ, ແລະ ພະອົງກໍຮັບເອົາເຮົາ, ແລະ ພະວິນຍານບໍລິສຸດກໍສະຖິດຢູ່ກັບເຮົາ, ແລະ ພະອົງຈະປົກປ້ອງຮັກສາເຮົາ. ເຮົາເປັນລູກຂອງພະເຈົ້າ, ເພິ່ນຕີກາໝາຍປະທັບໄວ້ ວ່າຈັ່ງຊັ້ນຊະ. ອັນນີ້ ໂອ້ຍ ຂ້າພະເຈົ້ານີ້ຄັກຫຼາຍໂຕນີ້, ຈັ່ງວ່າຢາກໃຫ້ພີ່ນ້ອງພວກເຮົາໄດ້ຮູ້ໄດ້ຍິນ ແລະ ຢາກໃຫ້ພີ່ນ້ອງອີກຟັງຄັກທີ່ເປັນຄຣິສຕຽນເດີ, ກັບຄືນໄປອ່ານ ແລະ ສຶກສາ 1 ໂຍຮັນ ບົດທີ 3 ຂໍ້ທີ 10 ແລະ ອ່ານເບິດຢູ່ໃນບົດທີ 3 ຫັ້ນແຫຼະ. ໂອເຄ, ແຕ່ວ່າເນັ້ນໜັກໃນຂໍ້ທີ 10 ເພິ່ນວ່າ ຜູ້ໃດເປັນລູກຂອງພະເຈົ້າ ແລະ ຜູ້ໃດເປັນລູກຂອງມານນັ້ນ ກໍສາມາດຮູ້ໄດ້ຢ່າງຊັດເຈນດັ່ງນີ້, ເພິ່ນວ່າ. ຄືວ່າໃຜກໍຕາມທີ່ບໍ່ກະທຳຄວາມຊອບທຳ ກໍບໍ່ໄດ້ມາຈາກພະເຈົ້າ ແລະ ຜູ້ທີ່ບໍ່ຮັກພີ່ນ້ອງຂອງຕົນກໍເໝືອນກັນ, ເພິ່ນວ່າ. ໂອເຄ, ໃນທີ່ນີ້ເຮັດແນວໃດອັນກະທຳຄວາມຊອບທຳ? ນີ້ ຟັງຄັກໃນທີ່ນີ້ ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດເດີ, ເລີ່ມຈາກຫັ້ນເດ້. ເຈົ້າຊິພະຍາຍາມສ້າງຄຸນງາມຄວາມດີເອົາຊື່ໆນີ້ ຍັງຖືເອົາບໍ່ໄດ້, ເພາະວ່າ ເວົ້າງ່າຍໆ ເຈົ້າເຮັດດີ ພະເຈົ້າກໍດີໃຈນຳ ດີພະໄທນຳ. ເຈົ້າເຮັດຊົ່ວ ໂອ້ ເຈົ້າກໍຊິໄດ້ຮັບຄວາມຊົ່ວເນາະ, ມີຄວາມຜິດຄວາມບາບຫຍັງຕ່າງໆ ໄດ້ຮັບໂທດຕາມຫັ້ນ. ແຕ່ວ່າບາດເຈົ້າຊິເຮັດດີປານໃດກໍຢ່າ, ຖ້າຫາກວ່າບໍ່ໄດ້ຮັບການຊຳລະລ້າງຫັ້ນນະ, ຄວາມບາບຍັງມີຢູ່ນຳເຮົາ. ເຮົາຍັງເປິເປື້ອນຢູ່ຕໍ່ພະເຈົ້າ, ເພາະວ່າພະອົງຊົງບໍລິສຸດ. ເຮົາຈຳເປັນຈະຕ້ອງໄດ້ຮັບການຊຳລະລ້າງ, ແລະ ຜູ້ທີ່ຈະຊຳລະລ້າງເຮົາໄດ້ມີແຕ່ຜູ້ດຽວ ຄືອົງພະເຢຊູຄຣິດ ຜູ້ຊົງເປັນພະເຈົ້າ, ຜູ້ຊົງບໍລິສຸດ ໄດ້ສະເດັດມາຮ່ວມຊາດມະນຸດ. ຈັ່ງວ່າໃນລະດູຄຣິສມາດປີນີ້ ຂ້າພະເຈົ້າຫວັງວ່າຫຼາຍໆຄົນເນາະ ຈະໄດ້ຮູ້ຈັກກັບພະອົງ, ຈະໄດ້ພົບພະອົງ, ຈະໄດ້ວາງໃຈເຊື່ອໃນພະອົງ ແລະ ເປັນຜູ້ບໍລິສຸດຍ້ອນພະເຢຊູຄຣິດ. ແລ້ວເຮົາຈະສາມາດໄປຫາພະເຈົ້າໄດ້ ແລະ ໃນເມື່ອໄດ້ວາງໃຈເຊື່ອແລ້ວ ເຮົາກໍໄດ້ກາຍເປັນລູກຂອງພະເຈົ້າຫັ້ນນາ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ເພິ່ນບອກແຈ້ງໃນທີ່ນີ້ເນາະ, ໃຜກໍຕາມ ເພິ່ນທີ່ບໍ່ກະທຳຄວາມຊອບທຳ ກໍບໍ່ໄດ້ມາຈາກພະເຈົ້າ. ເລີ່ມຕົ້ນໃນການກະທຳຄວາມຊອບທຳນັ້ນກໍຄືວາງໃຈເຊື່ອໃນອົງພະເຢຊູຄຣິດ ແລະ ຫຼັງຈາກນັ້ນກໍຟັງຄວາມພະອົງ ແລະ ເຮັດທຸກສິ່ງຕາມນ້ຳພະໄທພະເຈົ້າ. ມີສິ່ງໃດທີ່ເຮົາຜິດພາດ ເຮົາກໍສາລະພາບຕໍ່ພະອົງ, ກັບຄືນຫາພະອົງໃນການທີ່ສ້າງຄວາມສາມັກຄີທຳກັບພະເຈົ້າຄືນໃໝ່ອີກ. ພະອົງຊົງພ້ອມແລ້ວທີ່ຈະອະໄພໃຫ້ລູກຂອງພະອົງເດ້. ໂອເຄ ແລະກະຮັກພີ່ນ້ອງເນາະ. ພີ່ນ້ອງທີ່ຮັກຂອງພະເຈົ້າເອີຍ, ໃນຄາລາເຕຍບົດທີ 4 ຂໍ້ທີ 5 ທີ 6 ເພິ່ນວ່າ ເພື່ອຈະໄດ້ຊົງໄຖ່ເອົາຄົນເຫຼົ່ານັ້ນທີ່ຢູ່ໃຕ້ບັນຍັດ ເພື່ອໃຫ້ພວກເຮົາໄດ້ຖານະເປັນລູກ. ນີ້ ຟັງຄັກໃນທີ່ນີ້, ພະອົງຊົງມາບັງເກີດພາຍໃຕ້ບັນຍັດຂອງຊາວຢິວ ເພື່ອວ່າພະອົງຈະສາມາດໄຖ່ພວກເຂົາໄດ້ຄືກັນ ແລະກະໄຖ່ພວກທີ່ບໍ່ມີບັນຍັດນັ້ນຄືກັນ. ສະແດງວ່າພະເຢຊູຄຣິດສາມາດໄຖ່ໄດ້ເບິດ ມະນຸດທີ່ຢູ່ໃຕ້ບັນຍັດ ແລະ ບໍ່ຢູ່ໃຕ້ບັນຍັດ, ມະນຸດທີ່ເປັນຊາວຢິວ ແລະ ມະນຸດທີ່ບໍ່ເປັນຊາວຢິວ, ພະອົງສາມາດໄຖ່ໄດ້ໝົດເນາະ. ໂອເຄ ແລະ ເພາະເຈົ້າທັງຫຼາຍເປັນລູກຂອງພະເຈົ້າແລ້ວ, ພະອົງຈຶ່ງຊົງໃຊ້ພະວິນຍານແຫ່ງພະບຸດຂອງພະອົງເຂົ້າມາໃນໃຈຂອງພວກເຮົາ ແລ້ວຮ້ອງວ່າ ອັບບາ ຄືພະບິດາ. ພີ່ນ້ອງທີ່ຮັກຂອງພະເຈົ້າເນາະ, ໃນຄາລາເຕຍບົດທີ 3 ຂໍ້ທີ 26 ເພິ່ນວ່າ ເພາະວ່າເຈົ້າທັງຫຼາຍກໍເປັນລູກຂອງພະເຈົ້າ ຮ່ວມໃນພະຄຣິດ ໂດຍທາງຄວາມເຊື່ອ. ໂອ້ຍ ເອເມນ ສັນລະເສີນພະເຈົ້າ. ເອົາ ບັດນີ້ກ່ອນທີ່ພວກເຮົາຈະໄດ້ພາກັນເລີກລາຈາກກັນໄປ ມາຮອດສ່ຳນີ້ ຂ້າພະເຈົ້າເອງຢາກໃຫ້ພີ່ນ້ອງຮູ້ຈັກວ່າ ໃນປະມານ 20 ຫຼື 30 ປີຄືນຫຼັງ ພວກຂ້າພະເຈົ້າຮູ້ສຶກວ່າໂຊໜັກຕະຫຼອດປີ ກໍເລີຍພະເຈົ້າຊົງປະທານປັນຍາໃຫ້ໄດ້ມີເພງອັນນີ້ແຕ່ງຂຶ້ນມາ. ໂອ້ ເປັນຫ່ວງຄົນລາວ ແລະ ຢາກໃຫ້ພີ່ນ້ອງຮູ້ຈັກວ່າການທີ່ພະອົງຊົງສະເດັດມາໃນໂລກນີ້ ແມ່ນຈຸດປະສົງນັ້ນກໍຄື ບໍ່ແມ່ນວ່າມາສ້າງຕັ້ງສາສະໜາໃໝ່ບໍ່, ແຕ່ມາເພື່ອໄຖ່ເອົາມະນຸດຄືນຫາພະອົງ, ມາເພື່ອປະທານຊີວິດອັນຕະຫຼອດໄປເປັນນິດໃຫ້ກັບມະນຸດ, ມາເພື່ອວ່າມະນຸດຈະສາມາດຄືນດີຫາພະເຈົ້າໄດ້, ເພື່ອວ່າພວກເຮົາໃນເມື່ອກ່ອນນັ້ນໄດ້ເປັນລູກຂອງມານແລ້ວ ຈະໄດ້ກາຍເປັນລູກຂອງພະເຈົ້າໄດ້ ໂດຍຜ່ານທາງຄວາມເຊື່ອໃນອົງພະເຢຊູຄຣິດ. ຢາກໃຫ້ພີ່ນ້ອງໄດ້ຮັບຄວາມສັນລະເສີນພະເຈົ້າ ແລະ ກໍຊົມຊື່ນນຳສຽງເພງນີ້ ແລ້ວພວກເຮົາຈະໄດ້ກັບມາ ແລະ ກໍສັ່ງລາກັນ. ໂອເຄ. ເມື່ອມີຊີວິດກໍຄິດເຖິງລາວ ເພາະວ່າຄັ້ງກ່ອນຕົວເຮົາກໍໂສກເສົ້າເໝືອນລາວທົ່ວໄປ ເຄີຍຮ່ວມໝູ່ເຫຼົ້າ ມື່ນເມົາໝູ່ຄູ່ກໍຫຼາຍ ແຕ່ເມື່ອຄິດເຖິງຄວາມຕາຍ ກໍເສຍດາຍໃນຊີວິດ. ດຽວນີ້ຂ້າ ເມນ ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ ຢາກຖາມສະບາຍດີອາຈານເຖິງອີກເນາະ ອາຈານເຖິງ ແລ້ວກໍ ໂອ້ ຫຼານໃພ້ຂ້າພະເຈົ້າ ເພິ່ນຫາກໍມາຕັ້ງແຕ່ຄຣິສມາດວ່າຊັ້ນ ແລ້ວກໍສະບາຍດີລູກຢູ່ທາງດົງພຸງເນາະ ພອນໄຮຄຳ ພະເຈົ້າອວຍພອນເດີ. ຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ຮ່ວມກັນໃນສຳລັບມື້ນີ້ເນາະ. ຢູ່ໃນລະດູແຫ່ງພວກເຮົາພວມພາກັນສະເຫຼີມສະຫຼອງແຫ່ງວັນການສະເດັດມາໄຖ່ຂອງອົງພະເຢຊູຄຣິດ ເພື່ອມະນຸດຊາດພວກເຮົາ ເພື່ອພະອົງຈະໄດ້ຮ່ວມຊີວິດມະນຸດຊາດພວກເຮົາ ເພື່ອວ່າໃຜກໍຕາມທີ່ໄດ້ວາງໃຈເຊື່ອໃນພະອົງ ກໍຈະໄດ້ຮັບສິດກາຍເປັນລູກຂອງພະເຈົ້າ ຕາມທີ່ພະອົງໄດ້ຊົງສັນຍາຢູ່ໃນພະທຳຄຳສອນ. ຂ້າພະເຈົ້າເອງກໍຫວັງໃຈວ່າທ່ານເນາະ ທີ່ຍັງບໍ່ທັນໄດ້ເຊື່ອ ຫວັງວ່າທ່ານຈະກັບໃຈເສຍໃໝ່ ໄດ້ຕັດສິນໃຈ ແລະກໍຮັບເຊື່ອພະອົງ ຕິດຕາມພະອົງ ຟັງຄວາມພະອົງ ແລະມີຊີວິດໃໝ່ໃນພະອົງ. ດັ່ງນັ້ນ ຖ້າຢາກເປັນລູກຂອງພະເຈົ້າ ກໍຈົ່ງວາງໃຈເຊື່ອໃນອົງພະເຢຊູຄຣິດ. ບໍ່ແມ່ນວ່າໄປໂບດຊື່ໆ ບໍ່ແມ່ນອະທິຖານຕ້ອນຮັບຊື່ໆ ບໍ່ແມ່ນວ່າໄປຮັບບັບຕິສະມາຊື່ໆ. ຜູ້ທີ່ເຊື່ອແທ້ຈະມີຊີວິດໃໝ່ໃນພະອົງຢ່າງແທ້ຈິງ. ຖ້າບໍ່ດັ່ງນັ້ນ ທ່ານເປັນພຽງແຕ່ປ່ຽນສາສະໜາ ແລະຊີວິດຈິດໃຈຍັງຄືເກົ່າຢູ່ ຍັງແລ່ນນຳໂລກນີ້ຢູ່ ຊີວິດຍັງງົມມືດ ແລະຊີວິດຍັງຂາດລົດຊາດ ທີ່ວ່າການທີ່ອີ່ມໃຈນະ ເວົ້າງ່າຍໆ ຍັງຫຼອກລວງຕົນເອງຢູ່ ນຶກວ່າຕົວເອງເປັນລູກພະເຈົ້າ. ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ກັບໃຈເສຍໃໝ່ຢ່າງແທ້ຈິງ ເພາະພິທີຕ່າງໆທີ່ເຮັດມານັ້ນແມ່ນນອກກາຍ ແມ່ນນອກເລື່ອງ ບໍ່ກ່ຽວເລີຍກ່ຽວກັບຄວາມພົ້ນທີ່ທ່ານຈະໄດ້ຮັບ. ຄວາມພົ້ນທີ່ທ່ານຈະໄດ້ຮັບນັ້ນກໍຄືແມ່ນການຕັດສິນໃຈຂອງທ່ານ ຕ້ອນຮັບເຊື່ອອົງພະເຢຊູຄຣິດ ຫັນໜີຈາກທາງເກົ່າ ຕິດຕາມພະອົງ ແລະກາບໄຫວ້ນະມັດສະການພະອົງ ຍົກພະອົງເປັນເອກຢູ່ໃນຊີວິດ. ພະອົງເທົ່ານັ້ນເປັນພະຜູ້ໄຖ່ ເປັນພະເຈົ້າ ແລະຜູ້ເຊື່ອເທົ່ານັ້ນຈະໄດ້ເປັນລູກຂອງພະເຈົ້າຢ່າງແທ້ຈິງນະ. ໂອເຄ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະຄວາມຮັກຂອງພະອົງ ແລະກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ສະບາຍດີ.